ເຈົ້າ ຫຼັງຈາກທີ່ BX ເນາະ ປິດໃຫ້ບໍລິການເນາະ ເຮົາກໍຕ້ອງຍ້າຍເງິນມາເທຣດເວັບອື່ນເນາະ ເຊິ່ງວ່າເວັບທີ່ແອດມິນຈະແນະນຳມື້ນີ້ກະແມ່ນເວັບ Bitkub ເນາະ ເຊິ່ງວ່າລິ້ງສະໝັກກະຢູ່ດ້ານລຸ່ມຄລິບເນາະ. ເຮົາສາມາດກົດທີ່ລິ້ງດ້ານລຸ່ມຄລິບ ແລ້ວກະສະໝັກໄດ້ເລີຍ. ກົດເຂົ້າໄປ ມັນກໍຈະເດ້ງຂຶ້ນມາໜ້າສະໝັກສະມາຊິກເນາະ ໂຕນີ້ເນາະ ໃຫ້ເຮົາໃສ່ອີເມວ ຊື່ ລະຫັດຜ່ານເນາະ. ແອດມິນແນະນຳວ່າລະຫັດຜ່ານເນາະ ຄວນທີ່ຈະໃສ່ລະຫັດທີ່ຄົນອື່ນບໍ່ສາມາດເດົາໄດ້ເນາະ. ຢ່າໄປໃສ່ເບີໂທລະສັບຂອງເຮົາບໍ ອີ່ຫຍັງທີ່ຄົນອື່ນສາມາດຮູ້ໄດ້ ອີ່ຫຍັງປະມານນີ້. ຖ້າວ່າໃຫ້ເຮົາໃສ່ໂຕພິມນ້ອຍ ພິມໃຫຍ່ ແລ້ວກະໂຕອັກສອນພິເສດເນາະ ລະບົບມັນຈຶ່ງຈະໃຫ້ຜ່ານເນາະ. ແລ້ວກະລະຫັດຕ້ອງມີແປດໂຕຂຶ້ນໄປເນາະ. ຖ້າມັນຂຶ້ນສີຂຽວໆແບບນີ້ ສະແດງວ່າລະຫັດຂອງເຮົາປອດໄພເນາະ ກະຈະສາມາດກົດສະໝັກໄດ້ເລີຍ ຫຼືວ່າຈອຍເນາະ. ກົດທີ່ຈອຍ Bitkub ມັນກໍຈະເດ້ງຂຶ້ນມາໜ້າໂຕນີ້ເນາະ ແລ້ວກະໃຫ້ເຮົາຕິກໝາຍຖືກ ແລ້ວກະກົດທີ່ຈອຍ Bitkub ອີກທີໜຶ່ງເນາະ. ແລ້ວມັນກໍຈະມີອີເມວ ມັນຈະສົ່ງອີເມວຄອນເຟີມໄປທີ່ອີເມວຂອງເຮົາ ໃຫ້ເຮົາໄປອ່ານ ໄປເປີດອີເມວຂອງເຮົາຂຶ້ນມາ. ໂອເຄເນາະ ຕອນນີ້ແອດມິນກະເຂົ້າມາທີ່ໂທລະສັບເນາະ ກະຈະເຫັນລິ້ງທີ່ Bitkub ມັນສົ່ງເຂົ້າມາທີ່ໂທລະສັບເນາະ ທີ່ໃນ Gmail ຂອງເຮົາ. ກະໃຫ້ກົດທີ່ລິ້ງສະໝັກໄປເລີຍເນາະ ເພື່ອຢືນຢັນ ເພື່ອຄອນເຟີມການສະໝັກສະມາຊິກ. ມັນກໍຈະຂຶ້ນແບບນີ້ເນາະ ຄອນເຟີມ ຄອມພລີດເນາະ ເວີຣິຟາຍອີເມວຂອງເຮົາ ເພື່ອຢືນຢັນວ່າເຮົາເປັນເຈົ້າຂອງອີເມວໂຕນີ້. ຈາກນັ້ນເນາະ ມັນກໍຈະຂຶ້ນໜ້ານີ້ເນາະ ໃຫ້ເຮົາໃສ່ອີເມວ ແລ້ວກະລະຫັດຜ່ານຂອງເຮົາ ເພື່ອເຂົ້າສູ່ລະບົບ. ໃສ່ລະຫັດທີ່ຕອນທີ່ເຮົາສະໝັກໄວ້ຕອນທຳອິດເນາະ. ແລ້ວກະມັນຈະເດ້ງເຂົ້າມາໃນໜ້າເວັບຂຶ້ນມາແບບນີ້ ແລ້ວກະໃຫ້ເຮົາເຂົ້າມາຢືນຢັນຕົວຕົນເນາະ ຕົວທີ່ມັນເປັນສີແດງເນາະ ໃຫ້ມັນຜ່ານ ໃຫ້ມັນເປັນສີຂຽວເບິດ. ການຢືນຢັນຕົວຕົນກໍຕ້ອງມີອີເມວ ແລ້ວກະເອກະສານທີ່ຈຳເປັນເນາະ ພາສະປອດເນາະ ສຳລັບຄົນລາວ ແຕ່ວ່າຄົນໄທກະໃຊ້ເປັນບັດປະຈຳຕົວໄດ້. ສຳລັບຄົນຕ່າງປະເທດແມ່ນ ຄືຄົນລາວເຮົາຕ້ອງໃສ່ພາສະປອດເນາະ. ການສະໝັກເບື້ອງຕົ້ນເນາະ ກໍຈະມີພຽງເທົ່ານີ້ເນາະ. ສະບາຍດີ.